ສະບາຍດີທຸກຄົນ ມື້ນີ້ແມ່ຕູ້ຈຳປີເອົາຫຼານນ້ອຍເດີ ເປັນໄຂ້ແລ້ວເດ້ນະ ຫຼານນ້ອຍມາຢູ່ນຳຕູ້ປີເດີ. ແມ່ໄປນາ ແມ່ຕູ້ຍ່າກໍໄປນາເດີ. ຫິວນົມແລ້ວເນາະແມ່ເນາະ. ໂຕຮ້ອນ ໂຕອຸ່ນ ໂຕອຸ່ນ ເປັນນຳຜ້າຫົ່ມຕິແມ່. ເປັນຜ້າຫົ່ມໃຫຍ່ໂພດຫວາ. ມັນນອນແປັບດຽວໜຶ່ງທຸກຄົນ ຕື່ນລະ ຕື່ນລະ ມັນຕື່ນອີ່ພໍ່ຕັດແລ້ວເນາະ. ຢູ່ລໍມັນກໍຢູ່ລະແມ່ ມັນຢາກນອນອີກເດ້ນີ້ເນາະ. ໂອ້ຍ ອີອັນ ອົດດອຍເອີຍ ກິນກໍຈະທ້າວແລ້ວ ບາດເບິ່ງທ້າວ ຕາມັນນ້ອຍໆຊະ. ຄິ້ວກໍມີ ດັງກໍບໍ່ມີ ແມ່ມັນກໍມີດັງເດ້ເນາະ ມີກ່ອນບັກເກີເນາະແມ່ເນາະ ຖ້າວ່າເວົ້ານະເນາະ. ກໍມີດັງນີ້ນະ ດັງເນາະນີ້ເນາະ. ປາກກໍງາມໆ ຢາກກິນນົມແຮງ. ນອນ ນອນ ບາດນີ້ທຸກຄົນ ມາຢູ່ນຳແມ່ຕູ້ປີແຕ່ເຊົ້າພຸ້ນ ຢູ່ນຳຕູ້ປີແຕ່ເຊົ້າລະ ແມ່ມາ ແມ່ເອົາເມືອກິນນົມ ອາບນ້ຳ ແລ້ວກໍມາຢູ່ໃໝ່ທຸກຄົນ ແລ້ວແມ່ກໍໄປສວນຢາງ. ແລ້ວກໍມາຢູ່ນຳຕູ້ປີ ລົມບັກເກັ່ງໆ ທຸກຄົນ. ມານຳຕູ້ປີບໍ່? ຢາກນອນ ຢາກລົມເນາະ ຫຼັບ ທັງນອນທັງລົມ. ຢາກນອນ ມັນຟົດ ມັນນອນບໍ່ໄດ້ ຫຼັບ. ນອນອ້າປາກແມ່ເຮົາ. ຕາເລືອກຕາເມີນນີ້ບໍ່? ກິກໄປຫາມື້ເຊົ້ານີ້ ລົມເນາະ ກູກິກເບິດເຊົ້ານີ້ທຸກຄົນ. ຕາແພງມັນໄວ້ທຳໄມ ມັນຜູ້ບັກໃຫຍ່ໆໜຶ່ງ. ອີ່ພໍ່ອີ່ແມ່ໄປສີດຢາເນາະ ພໍ່ແມ່ໄປສີດຢາ ນີ້ມັນຕື່ນສຽງມັນກໍ. ໄປ ໄປ ເຮັດວຽກເນາະ ໂຕປູເຮັດວຽກເນາະ. ຫຼ້ານ້ອຍກໍເລີຍຢາກນອນ ກໍບໍ່ໄດ້ນອນເນາະ. ອີກຈັກມື້ວະ? ອີກ 2 ມື້ມັນກໍໄດ້ເດືອນໜຶ່ງເນາະ. 2 ເດືອນຕິ. ເອີ ອີກ 2 ມື້ກໍໄດ້ 2 ເດືອນ. 2 ມື້ກໍໄດ້ 2 ເດືອນຕິ. ທຳໄມ ຜູ້ນ້ອຍໆໜຶ່ງ ລູກຜົມມີຕູ້. ອ້າວ ບໍ່ຮູ້ອີກລະ. ຍ້ອນມັນດື້. ມັນຢາກນອນ ແຕ່ວ່າມັນຕື່ນສຽງອັນນີ້ທຸກຄົນ. ມັນກົດປະຕູເອງເລີຍລະ. ຜູ້ເຮັດວຽກຫວາ? ຄິ້ວບັກຍົງໆ ລົງມາ ເບິ່ງໜ້າເບິ່ງຄິ້ວມັນໄດ້. ຊິແມ່ ແມ່ມັນກໍວ່າ ແມ່ໄປຢອດນ້ຳກົດກັບພໍ່ມັນ. ຕູ້ຊິໄປເອົານ້ຳ. ຮູ້ທາງໄປຢູ່ຕິ? ຈັກແລ້ວ. ອ້າວ ໄປທາງເດີ? ຫຼັບ ຫຼັບ ຫຼັບ. ໂຕອຸ່ນເປັນໄຂ້ນະ. ນອນ ນອນອ້າປາກ. ຫຼັບ. ມັນນອນ ມັນຕາຍລະ. ກິກເຮັດອັນໃດດອກ ກິກເຮັດໃດ ກິກເຮັດ ອາດຈະແມ່ນອາແມງວັນເຂົ້າໄປນີ້. ເປັນໄຂ້ນະ. ມາຕູ້ຄູນກັນມາຫາຄຳຮູ້ ມອດໄຟໃຫ້ມັນກ່ອນທຸກຄົນ ບາງເທື່ອມັນຊິນອນໄວ. ອັນນີ້ຄືໜ້າໜູເອງຄ່ະ ໜ້າໜູເປັນຢ່າງນີ້ຄ່ະ. ຕອນນີ້ພີ່ນ້ອງພໍ່ກັບແລ້ວທຸກຄົນ ອັນງຽບກິບອັນນີ້ນະ. ອັນນີ້ແມ່ນຂີ້ເຜິ້ງ ຂີ້ເຜິ້ງທີ່ວ່າໃສ່ສູດມື້ຄືນ ມື້ວານກ່ອນ ຍັງບໍ່ໄດ້ມ້ຽນແຕ່ໂຕະ ອັນອື່ນມ້ຽນແລ້ວແຕ່ມື້ວານນີ້ພຸ້ນນະທຸກຄົນ. ເພິ່ນເມືອປຶບກະກິນກະລ້າງຖ້ວຍ ແລ້ວກະແລ້ວເລີຍ. ແວ່ນກະເສຍທຸກຄົນ ເສຍດາຍແວ່ນເດ້ ຈັກໄປຫ່ຽວຢູ່ໃສ. ຄື ພໍ່ກຸກກິກເຮັດວຽກທຸກຄົນ. ເບິ່ງວິວແມ ຫຼັງຈາກຝົນຕົກໄປ ແລ້ວມັນກະແດດເລີຍ. ພາພີ່ນ້ອງກຸກກິກເມືອປຶບ ຟ້າແດດເລີຍທຸກຄົນ. ຕອນເພິ່ນມາໄປຫຼິ້ນພູຫົວໂລ້ນຫັ້ນ ຝົນຕົກບັກໜັກໆໜຶ່ງ ແຕ່ວ່າກະຄຸ້ມຄ່າ ເພາະວ່າງາມໆ ເຢັນໆເດ້ທຸກຄົນ ລົມນີ້ນະ. ບັນຍາກາດເປັນຕາຢູ່ແຮງຕອນນີ້ ມ່ວນໆເດ້ບັນຍາກາດນັ້ນ. ກິກຫັ້ນນະທຸກຄົນ ກິກຢາກໄປຫຼິ້ນຢູ່ ແຕ່ກິກຂີ້ຄ້ານອອກເຮືອນ ກິກເລີຍບໍ່ໄດ້ໄປນຳເຂົາເຈົ້າ. ບັນຍາກາດຕອນຈັກໂມງວະທຸກຄົນ? ປະມານ 10 ປາຍໂມງ ປະມານ 10 ໂມງເຄິ່ງ. ຫຼັບແລ້ວແມ່? ປັບປຸງໃຫ້ມັນ. ມັນຄືໂຕອ້ນນ້ອຍຫັ້ນນະ ຕານ້ອຍໆ ແປ້ວໆຊະ. ເຮົາລໍມັນມາ ໄປໜ້າໜູອີກແລ້ວ. ນີ້ ໄປຕີເອົາຫຼານເດ້. ແພງມັນທຸກ ເອົາໂຕມັນບໍ່ເປັນຕາໃຫ້ແພງແລ້ວມັນນະ. ດຽວເຮົາອ້າປາກ ລົມເຂົ້າປາກກໍຫັກອອກ. ເອົາໂຕມັນບໍ່ໃຫ້ແພງມັນລະ ມັນເປັນຜູ້ບ່າວລະ ເພື່ອຢູ່ໃກ້ມັນກໍບໍ່ໄດ້ລະ ບັກໂຕນ້ອຍໆຫັ້ນນະ. ໂວຍວາຍ ໂວຍວາຍເບິດ ຈັບມັນກໍບໍ່ໄດ້ທຸກຄົນ. ນາຄຳເຮີກໍເປັນຈັ່ງຊັ້ນ. ຕອນນີ້ກຳລັງຊິ 2 ເດືອນ ເດັກນ້ອຍ 2 ເດືອນ ນ້ຳໜັກຈັກກິໂລ? ຫົກກວ່າເຈັດນີ້ແຫຼະ ເກືອບສ່ຳພໍ່ໂຕລະ. ສວຍບໍ່? ບໍ່ໄດ້ນອນສວຍຊ້ຳ. ປະຕູ ມັນເອົາຕີນລົງໄດ້ເດ້. ເບິ່ງເຮົາຊິເຮັດໃຫ້ມັນຕ່ຳ. ຫຼັບແທ້ລະບັດນີ້ທຸກຄົນ. ເບິ່ງຈັກນາທີມັນຊິຕື່ນ. ເຊົ້ານີ້ ຍາມອອກເຊົ້າ ຫຼື ຍາມຕອນເຊົ້າຄືຕື່ນ ຍໍບໍ່ໄດ້. ໝອກໄອ້ບິກ ຫຼັບສະໜິດຕະຫຼອດຄືນ. ມັນບໍ່ທ່ຽງ. ປິວ ນີ້ທຸກຄົນ ຕັດພາບມາທີ່ຕອນແລງ ໄປຮັບເບີດີ້ມາ ແຕ່ວ່າໄປແຕ່ຕອນ 5 ໂມງພຸ້ນລະ ໄດ້ມາກໍ 6 ໂມງ ເພາະວ່າອັນລົດກຸກກິກເພ ມື້ນີ້ຫັ້ນນະ ລົດກຸກກິກເພສອງເທື່ອລະ ແປງມື້ນີ້ເບິດເງິນປະມານ 1 ລ້ານກີບທຸກຄົນ ມາເປັນສະປອນເຊີໃຫ້ແດ່ ຊິບໍ່ມີລົດຂີ່ແລ້ວ. ລົດເພຕະຫຼອດທຸກຄົນເອີຍ ຊື້ລົດໃຫ້ກິກໃໝ່ແດ່ ຖາມຫາຜູ້ໃຫຍ່ໃຈດີຊື້ລົດມໍເຕີໄຊໃຫ້ ຄັນບໍ່ແພງດອກທຸກຄົນ ປະມານ 50,000 ນີ້ເອົາຄົກມາສົ່ງ ປະມານ 50,000 ບາດ. ໄປຫາບັກດີ້ມາ ລົດເພນະ ໃຫ້ຊິມາ ເອົາຄົກມາໃຫ້ແມ່ປ້າ ເພາະວ່າຄົກຢືມໄປຕັ້ງແຕ່ມື້ພີ່ນ້ອງມາ ມາຮອດເຮືອນລະແຕກຊະເນາະ. ຄຳຮູ້ໄປໃສວະ? ຄຳຮູ້ໄປຫຼິ້ນນຳແມ່ຕູ້ຕິນີ້. ເຮັດດັກເກັ່ງ ເປັນສັນຍາ ໄປຮັບເບີດີ້ມາ ລົດເພ ຮະ? ບໍ່ກິນນະ ມື້ແລງບໍ່ກິນນະ ບໍ່ຮູ້ ເບິ່ງກ່ອນ ຮະ? ມາກິນຊີ້ນດາດ ຕອນນີ້ນະ ເມື່ອຍແຮງທຸກຄົນ ພາເບີດີ້ໄປຊື້ນ້ຳ. ມື້ນີ້ຫັ້ນນະ ຢູ່ເຮືອນຊື່ໆກໍດີຢູ່ແລ້ວ ລົດມາເພ ກີ້ກໍຕ້ອງໄດ້ເສຍພາສີອີກ 58 ພັນ 50 ປາຍພັນ. ທຸກຄົນ ລົດກຸກກິກເພເນາະ ສອງເທື່ອລະ. ມື້ເຊົ້ານີ້ໝົດເງິນພໍດີ 300,000 ກີບ. ຕອນແລງນີ້ບໍ່ໄດ້ລົດມາ ເພາະວ່າມັນເພໜັກແຮງ ກະຊິລາວໆປະມານບໍ່ຫຼຸດ 500,000 ດອກ ມື້ອື່ນເຊົ້ານີ້ 500,000 ລະກະຊິອັນ ໄດ້ຖ້າເອົາຕອນຮອດຕອນສວຍ ມັນຕ້ອງໃຊ້ເວລາແປງດົນ. ລົດເກົ່າມາກ ຕາມຫາຜູ້ໃຫຍ່ໃຈດີເດີ ຊື້ລົດໃຫ້ແດ່ ປະມານ 50,000 ນີ້ແຫຼະທຸກຄົນ 50,000 ຫຼືວ່າບໍ່ຮອດ 50,000 ນີ້ແຫຼະ ປະມານ 40,000 50,000 ຊິວ່າປະມານ 50,000 ນີ້ແຫຼະທຸກຄົນ ຫຼືວ່າໃຈດີກໍບໍ່ຕ້ອງຊ່ວຍຮອດ 50,000 ກໍໄດ້ ຊ່ວຍແບບປະມານ 45,000 ຢູ່ 5,000 ຕື່ມເອງ. ຕອນນີ້ຍ່າງອ້ອມບ້ານທຸກຄົນ ມື້ເຊົ້ານີ້ເອົາອີ່ຄຳຮູ້ ແຕ່ກິກບໍ່ໄດ້ເອົາດອກ ກິກໃຫ້ແມ່ກິກເອົາ ແມ່ກິກພາພີ່ໆມາ ເຮັດແນວໃດມັນຈຶ່ງຕັ້ງກ້ອງໄດ້ ບໍ່ໄດ້ເອົາຂາກ້ອງມານະ ອັນນີ້ຄືບັນຍາກາດຕອນແລງ ເມື່ອຍທຸກຄົນ. ກິກໄປຮັບນ້ອງຢູ່ສອນໄຊ ໄປຮັບນ້ອງ ໄປຮອດນ້ອງກໍພໍດີ 5 ໂມງ 10 5 ໂມງ 10 ປາຍ 5 ໂມງ 17 ເອີຍ ແລ້ວອອກມາຈາກຫ້ອງໂຮງຮຽນນ້ອງປຶບ ລົດເພ ລົດເພ ກໍເລີຍວ່າໄດ້ແປງລົດ. ທີແລກຄິດວ່າໝໍ້ໄຟ ບໍ່ແມ່ນ ຫົວທຽນເບິດ ຫຼືວ່ານ້ຳມັນເຄື່ອງ ຫຼືວ່າສາຍຄັນເລັ່ງຂາດ ແຕ່ວ່າບັດທີ່ແທ້ນະ ມັນເບິດຫຼາຍກວ່ານັ້ນເປັນ 10 ເທົ່າເລີຍ. ໃຜໃຈດີກະຊ່ວຍອັນຄ່າແປງລົດກໍພໍລະ ແຕ່ວ່າຈັ່ງໃດກະຊິໄດ້ລົດໃໝ່ໄປຮຽນຕໍ່ອີກທຸກຄົນ. ໂອ້ ໃຊ້ເງິນຫຼາຍຄັກ ແມ່ຢາກໂຕເລີຍ. ເມື່ອຍທຸກຄົນ ຕອນນີ້ໃຫ້ທຳມະຊາດຮິວໃຈແປັບໜຶ່ງ. ບ້ານກຸກກິກນີ້ນະທຸກຄົນ ແບບທຳມະຊາດງາມອີ່ຫຼີເດ້ ມັນຮິວໃຈຄົນທີ່ແບບເມື່ອຍວຽກເມື່ອຍງານ ແລ້ວມາຢູ່ບ້ານກຸກກິກນີ້ ໂອ້ ສຸດຍອດເລີຍທຸກຄົນ. ແຕ່ວ່າຢູ່ບ້ານກຸກກິກນີ້ນະ ມັນຊິເປັນເຂດຊົນນະບົດແມ່ນບໍ່? ແຕ່ວ່າທາງບ້ານກຸກກິກນີ້ນະ ມັນຊິງຽບໆທຸກຄົນ ເພາະວ່າມັນບໍ່ແມ່ນທາງເສັ້ນໃຫຍ່ ອັນນີ້ມັນແມ່ນຫ້ອມເຂົ້າມາບ້ານທຸກຄົນ ຊິງຽບແຮງເນາະ ລະອັນ ຄວາມງຽບບາງເທື່ອຫັ້ນນະ ມັນກໍເປັນຕາຢ້ານຄືກັນ ເພາະວ່າປະມານ 8 ໂມງຊິ 7 ໂມງເຄິ່ງ ຫຼືວ່າ 8 ໂມງ ບ້ານນີ້ຊິເລີ່ມພາກັນປິດປະຕູໄປແລ້ວ ແລ້ວກໍງຽບໆ ບັນຍາກາດຄືແບບວັງເວງ ວັງເວງ ໜ້າກົວ ໜ້າກົວ. ຕອນນີ້ເຂົາເຈົ້າເຮັດຫຍັງຢູ່ນີ້? ฉันไม่รู้ ฉันมาทำอะไรที่นี่ ພາທຸກຄົນຢູ່ທາງກ້ອງຫັ້ນນະ ກາງນາ ເຮືອນແມ່ປ້ອມນີ້ແຮ່ງວິວຫຼັກລ້ານເລີຍ ຈະບອກໃຫ້ ຕອນນີ້ຫັ້ນນະ ຕອນນີ້ເມື່ອຍເຮັງໆ ໄປອັນນອກກັບນ້ອງນີ້ເບິດເງິນຕະຫຼອດທຸກຄົນ ໄປຮັບເບີດີ້ນີ້ນະ ເສຍພາສີໃຫ້ມັນນີ້ ນ້ອຍສຸດລະແມ່ນ 30,000 ກີບ ຫຼືວ່າປະມານ ລາວໆປະມານເກືອບ 100 ນີ້ 60-70 ບາດ. ມື້ນີ້ເສຍໃຫ້ມັນຢູ່ 100 ປາຍບາດນີ້ແຫຼະ ໄດ້ເສື້ອກັນຝົນແດ່ ໄດ້ຫຍັງແດ່ ບໍ່ຄືຫຼາຍ. ໄປ ກຳລັງຊິກັບເຮືອນ. ທຸກຄົນເບິ່ງໜ້າກຸກກິກດົນແລ້ວແມ່ນບໍ່? ໃຫ້ທຸກຄົນໄດ້ເບິ່ງວິວທັດທຳມະຊາດບັດນີ້ນະທຸກຄົນ. ວິວເລີດໆເດ້ທຸກຄົນ ຢູ່ບ້ານກຸກກິກ ພີ່ນ້ອງກຸກກິກຫາກັບເມືອເນາະ ເຮັດວຽກໜັກແຮງຕອນພີ່ນ້ອງເມືອ ດົນໆເພິ່ນມາໄດ້ມາຢາມເທື່ອໜຶ່ງ. ທຸກຄົນເບິ່ງບັນຍາກາດແມ ງາມບໍ່? ນີ້ ບັນຍາກາດກຸກກິກ ບ້ານກຸກກິກບັກຄັກໆ ທຸກຄົນເບິ່ງແມ. ໃຜທີ່ແບບຜ່ານໄປຜ່ານມາກໍແວະເຂົ້າມາບ້ານນ້ອຍໆຂອງເຮົານີ້ເດີທຸກຄົນ. ກຸກກິກຢູ່ແບບນີ້ນະ ກຸກກິກມັກເດ້ທຸກຄົນ ກິກບໍ່ມັກເຂົ້າໃນເມືອງ ເພາະວ່າມັນວຸ່ນວາຍ. ແຕ່ວ່າຖ້າວ່າເລື່ອງເສດຖະກິດດີກໍຕ້ອງຢູ່ນອກພຸ້ນລະເນາະທຸກຄົນ. ອັນນີ້ກໍແມ່ນອີກເສັ້ນທາງໜຶ່ງ ກໍອົງອອກທາງໃຫຍ່ໄດ້ຄືກັນ. ໝູ່ບ້ານກຸກກິກນີ້ນະ ເວົ້າລວມໆ ກໍຄືກຸກກິກຢູ່ຫ້ອມໜຶ່ງ ຫ້ອມໃຈກາງບ້ານເລີຍ. ກຸກກິກເປັນບ້ານຢູ່ຫຼັງໃຈກາງບ້ານເນາະທຸກຄົນເນາະ ເພາະວ່າຜູ້ໃດກໍຊອດມານີ້ໄດ້ເບິດເລີຍ. ອັນນີ້ແມ່ນເລນກາງຂອງໝູ່ບ້ານເລີຍ ເລນນ້ຳສານທຸກຄົນ. ດ້ານນີ້ຈະເປັນເລນທາງດ້ານອັນສວນ ທາງດ້ານໄຮ່ທາງດ້ານນາ. ດ້ານນີ້ຫັ້ນນະ ບໍ່ເຄີຍໄດ້ພາທຸກຄົນມາຖ່າຍຄລິບດ້ານນີ້ເລີຍເດ້ ເພາະວ່າອັນ ບໍ່ຄ່ອຍໄດ້ມາຫັ້ນນະທຸກຄົນ. ອັນນີ້ແມ່ນໝາກກອກ ໝາກກອກອັນນີ້ເປັນດີດີຊະ. ຢູ່ໂຮງຮຽນກຸກກິກມີຕົ້ນໝາກກອກໂຕໜຶ່ງ ອ້ອນໝາກນີ້ເຕັມຈຸຄືນ ເຂົ້າລົດຖົງນີ້ຕົກໃສ່ຫົວຢູ່ແບບ ອັນນີ້ນະ ທາງນີ້ຈະເປື້ອນເດີ ເພາະວ່າອັນ ເຂົາເຈົ້າແກ່ຫີນແກ່ຊາຍລະມາທາງນີ້ ລະເຂົາເຈົ້າຫັ້ນນະ ບໍ່ທັນໄດ້ແປງທາງໃຫ້ເທື່ອ. ທາງໄປນານີ້ແຮ່ງເປື້ອນເຍີເລີຍ. ນີ້ ເປັນປະມານນີ້ທຸກຄົນ. ຕົ້ນອັນນີ້ນະຊິມີໂຕແມງຄາມ ແຕ່ວ່າຍາມນີ້ມັນຊິບໍ່ມີ ມັນຊິມີແມງບຸ້ງຫຼາຍກວ່າແມງຄາມເດ້. ວິວທາງນີ້ນີ້ງາມໆເດ້ທຸກຄົນ ຖ້າໃຜມັກທຳມະຊາດນີ້ ມານີ້ໄດ້ເລີຍ. ນີ້ ຂຽວໆ ງາມໆເນາະທຸກຄົນເນາະ. ໃຜທີ່ມັກທຳມະຊາດນີ້ມາທ່ຽວບ້ານກຸກກິກເດີ ແຕ່ວ່າຫົນທາງຊິເປັນອັນນີ້ ຫົນທາງຊິບໍ່ເພີເຟັກຄືທຳມະຊາດເນາະ. ອັນນີ້ແມ່ນຫ້ອມໜຶ່ງທີ່ແບບບໍ່ໄດ້ປູທາງຢາງເດີ ຫ້ອມນີ້ທາງຢາງເຂົ້າບໍ່ເຖິງ ເພາະວ່າຢູ່ຫ້ອມນີ້ຫັ້ນນະ ເຮືອນຫຼັງນີ້ມັນໂດດດ່ຽວເດ້ທຸກຄົນ ມີເຮືອນຫຼັງນີ້ຫຼັງດຽວ ທີ່ແບບຍັງຢູ່ຫັ້ນນະ. ແຕ່ກ່ອນຫັ້ນຫ້ອມນີ້ຊິຄຶກຄື້ນໄດ໋ ເພາະວ່າຫຼັງນັ້ນກໍມີຄົນຢູ່ ຢູ່ນີ້ກໍມີເຮືອນອີກຫຼັງໜຶ່ງ ແລ້ວກະຢູ່ຈຸດນີ້ກໍມີເຮືອນອີກຫຼັງໜຶ່ງ ແຖວນີ້ຄືຄຶກຄື້ນແຮງທຸກຄົນ. ແຕ່ວ່າເຮືອນຢູ່ແຖວນີ້ມີສອງຫຼັງເອີຍ ຖ້າຈື່ບໍ່ຜິດ ຫຼັງນັ້ນຫັ້ນ ຢູ່ແຖວນັ້ນຫັ້ນແມ່ນຂອງພໍ່ຕູ້ຮອງ ລະຂອງເອື້ອຍຕ້າຍແມ່ນຢູ່ແຖວນີ້ນີ້ແຫຼະ. ປະມານນີ້ເດ້ ທຳມະຊາດບັກເລິດໆໜຶ່ງທຸກຄົນ. ນີ້ລະ ບ້ານກຸກກິກນະທຸກຄົນ ທຳມະຊາດບຳບັດຈິດໃຈໄດ້ແນ່ນອນ. ໃຜທີ່ຢາກມາກໍມາທ່ຽວໄດ້ເດີ ແຕ່ວ່າຢ່າລືມເປັນສະປອນເຊີລົດໃຫ້ກຸກກິກແດ່ ລົດອັນໃດກໍເວັບເຂົ້າໄດ້ນະ. ນີ້ລະທຸກຄົນ ທຳມະຊາດງາມໆ ໃຜທີ່ຢາກເຂົ້າມາສຳຜັດກໍມາໄດ້ເດີ. ຊ່ວງນີ້ຫັ້ນນະ ພູຫົວໂລ້ນໜ້າທ່ຽວແຮງທຸກຄົນ ເພາະວ່າຝົນຢຸດຕົກແລ້ວ. ໃຜທີ່ຢາກມາກໍມາທ່ຽວໄດ້ເດີ ມາທ່ຽວມາຢາມກຸກກິກແດ່ ມາກິນໝາກໄມ້ທຳມະຊາດທີ່ປູກແບບບໍ່ມີສານເຄມີທຸກຄົນ. ແລ້ວດຽວຄລິບວິດີໂອນີ້ກຸກກິກຊິຂໍຕົວລາໄປກ່ອນເດີທຸກຄົນ. ເຈີກັນໃນຄລິບວິດີໂອໜ້າ. ດຽວຄລິບວິດີໂອນີ້ກຸກກິກໄປກ່ອນ ໄປເຮັດວຽກຊ່ວຍພໍ່ກັບແມ່ກ່ອນເດີທຸກຄົນ. ໄປກ່ອນ ບາຍບາຍ ເຈີກັນໃນຄລິບວິດີໂອໜ້າເດີ.